ສະບາຍດີ ສະບາຍດີທຸກຄົນ, ມື້ນີ້ສາວນ້ອຍພາມາເລາະຫໍພະແກ້ວເດີທຸກຄົນ. ສະບາຍດີ ແລ້ວກໍສະຫວັດດີໝົດທຸກຜູ້ທຸກຄົນ. ທຸກຄົນ ເປັນບຸນວາສະໜາທີ່ໄດ້ເຂົ້າມາຫໍພະແກ້ວທຸກຄົນ. ດຽວເຮົາໄປຊົມບັນຍາກາດດ້ານໃນນຳກັນເນາະ. ທຸກຄົນ ຕົງດ້ານໜ້າອັນຫໍພະແກ້ວເປັນຫໍຄຳເດີທຸກຄົນເດີ ເປັນຫໍຄຳ. ຢູ່ດ້ານຂ້າງກໍເປັນສຳນັກງານເນາະ ສຳນັກງານຂອງນາຍົກລັດຖະມົນຕີ ເປັນອາຄານຕ້ອນຮັບແຂກເພິ່ນບໍເນາະ. ເປັນບຸນວາສະໜາຂອງອີສາວນ້ອຍແທ້ໆ ທີ່ໄດ້ເຂົ້າມາຫໍພະແກ້ວ. ເຄີຍເຂົ້າມາຄັ້ງໜຶ່ງຕອນບຸນສົງການ ບຸນປີໃໝ່ລາວ ເພິ່ນໃຫ້ເຂົ້າມາສົງພະ. ໂອ້ ຄືມາປົດເກີບແຕ່ອັນນັ້ນແທ້ ຮ້ອນຕີນລະບະ. ໂອ້ ໄຄແຕ່ຂ້ອຍໃສ່ຖົງເທົ້າມາ. ທຸກຄົນ ເພິ່ນໃຫ້ປົດ ອາຢາ ເພິ່ນໃຫ້ປົດເກີບຕັ້ງແຕ່ດ້ານລຸ່ມພຸ້ນນະທຸກຄົນ ຮ້ອນ. ຕອນນັ້ນເພິ່ນເປີດໃຫ້ເດ້ ສົງການເພິ່ນໜ້າຈະເປີດໃຫ້ເຂົ້າໄປສົງພະຢູ່. ໂອ້ຍ ທຸກຄົນເອີຍ ຕົງນີ້ເປັນບໍລິເວນທາງດ້ານໜ້າເນາະ ເຮົາແນມລົງໄປ. ດຽວເຮົາມາເບິ່ງດ້ານຂ້າງກ່ອນ. ເປັນຖະໜົນສາມແສນໄທເດີທຸກຄົນ ເສັ້ນທາງຖະໜົນສາມແສນໄທ. ດຽວເຮົາຍ່າງເລາະດ້ານຂ້າງໄປນຳກັນເນາະ. ໂອ້ ເພິ່ນໃຫ້ເຂົ້າໄປໃນຢູ່ເດ້ຫັ້ນ ເພິ່ນໃຫ້ເຂົ້າໄປກາບຢູ່ດ້ານໃນຢູ່. ດຽວສັກພັກເຮົາຄ່ອຍເຂົ້າ ເພິ່ນໃຫ້ເຂົ້າໄປກາບພະຢູ່ ດຽວສັກພັກເຮົາຄ່ອຍເຂົ້າໄປ. ເປັນອາຄານທີ່ວ່າອັນຫັນໜ້າໄປຫານ້ຳໂຂງເລີຍເດ້ ທີ່ເປັນໄປຫັນໜ້າໄປຫາອັນ ຫຍັງເກາະ ທີ່ເປັນຮູບປັ້ນນັ້ນນະ ຕຶກຕົງນີ້ແຫຼະ ຫັນໜ້າໄປຫາຝັ່ງໂຂງ ແລ້ວມີອັນຮູບປັ້ນພະເຈົ້າອະນຸວົງນີ້ນະ ຈຳໄດ້ ເພາະວ່າເປັນຕຶກຂາວໆແບບຊີ້ແຫຼະ. ຍ່າງເລາະດ້ານຂ້າງໄປນຳກັນທຸກຄົນ. ໂອ້ ຕົກໃຈ. ໂອ້ ສູງຂະໜາດເລີຍແມ່ມົນ. ເປັນຕົວອາຄານອັນທີ່ວ່າຫັນໜ້າໄປຝັ່ງນ້ຳໂຂງເດີທຸກຄົນ ທີ່ມີຮູບປັ້ນເຈົ້າອະນຸວົງ. ໂອ້ ຈັກຍ່າງໄປໄດ້ເດ້ເນາະ ຄົນຂອງພັກຂອງລັດໄປຍ່າງໄດ້ເນາະ. ເຮົາປະຊາຊົນຄົນທຳມະດາໄດ້ແນມເບິ່ງກະບຸນວາສະໜາແລ້ວ ບຸນວາສະໜາທີ່ໄດ້ເຂົ້າມາແລ້ວ. ສຳຫຼວດທາງຂ້າງໆ ດ້ານຂ້າງ ມຸມດ້ານຂ້າງກ່ອນ. ໜ້າຈະເປັນຕຶກອາຄານທີ່ວ່າຮັບແຂກເດີທຸກຄົນ ຂອງລັດຖະມົນຕີເນາະ ຂອງປະທານປະເທດ ບໍ່ແມ່ນລັດຖະມົນຕີ ແມ່ນລັດຖະມົນຕີໃດໜຶ່ງເນາະ ຂອງປະທານປະເທດ ຂອງທີ່ວ່າຮັບແຂກເນາະ ຮັບແຂກຂອງປະເທດເນາະ ເປັນຕຶກໄມຕີນີ້ແຫຼະເນາະ ເພາະວ່າເຫັນຂຽນຢູ່ດ້ານໜ້ານະທຸກຄົນ. ໂອ້ຍ ສາວນ້ອຍຕ້ອງຂໍອະໄພເດີ ເວົ້າບໍ່ທ່ອງບໍ່ຖືກ. ຕຶກຮັບແຂກຂອງປະເທດເນາະ ແມ່ນເນາະ ຕຶກຮັບແຂກຂອງປະເທດ. ໂອ້ ທຸກຄົນ ອັນນັ້ນເປັນອີ່ຫຍັງເນາະ? ເປັນທາດເກົ່າແກ່ອີ່ຫຍັງເນາະນັ້ນເນາະ ຫຼືເປັນເຮືອນຄົນ ຫຼືເປັນຫຍັງເນາະ ຕົງນີ້ນະ ຕົງນີ້ ເບິ່ງບັນຍາກາດນຳກັນນະທຸກຄົນ. ເພາະວ່າຄັນເບິ່ງມຸມນີ້ເນາະ ກະຈະຄືກັນເບິດເນາະ. ໂອ້ ອັນນີ້ຂໍເລກໄດ້ບໍ່ເນາະ ຕູ້ນ້ອຍ. ເປັນອາຄານ. ານລັກສະນະຍັງເກົ່າແກ່ໜ້ອຍໜຶ່ງເນາະ ບໍ່ເກົ່າແກ່ຫຼາຍ. ນີ້ຈະເປັນບໍລິເວນດ້ານຫຼັງເດີທຸກຄົນ. ໂອ້ ບໍ່ໄດ້ເດ້ນີ້ທຸກຄົນ ມັນແດດໂພດ ຍ່າງລົງບໍ່ໄດ້. ອອນຊອນອາຄານນີ້ທຸກຄົນ ອາຄານໃຫຍ່ໆ ມັນຕໍ່ກັນກັບອາຄານນີ້ ຕໍ່ກັນເລີຍ ຕໍ່ກັນເລີຍສອງຫຼັງ ເປັນອາຄານຮັບແຂກເດີທຸກຄົນ. ທຸກຄົນ ອັນນີ້ເປັນບໍລິເວນດ້ານຫຼັງເດີ. ໂອ້ ເຂົ້າໄປດ້ານໃນເລີຍເນາະ ທຸກຄົນ. ສາວນ້ອຍພາຊົມເຂົ້າດ້ານໃນເລີຍເດີ. ຂໍອະນຸຍາດບາດຄຳເດີ ເຂົ້າມາທາງດ້ານຫຼັງຂອງຫໍພະແກ້ວເດີທຸກຄົນ. ສວຍງາມມາກ. ດຽວເຮົາກາບພະຂໍພອນກ່ອນເນາະທຸກຄົນ. ຕົງບໍລິເວນດ້ານໃນຂອງຫໍພະແກ້ວເດີທຸກຄົນ ຈະມີພະປະທານເນາະ. ຈະເປັນຕົງບໍລິເວນດ້ານໃນເດີທຸກຄົນ. ດຽວເຮົາອອກໄປດ້ານນອກ ໄປເບິ່ງທາງຟາກອັນຝັ່ງທີ່ເປັນຖະໜົນເນາະ ຖະໜົນສາມແສນໄທ ຕິດກັບຖະໜົນສາມແສນໄທ ສາມແສນໄທເດີທຸກຄົນ. ລົດຄືຕິດແທ້ມື້ນີ້. ຫໍພະແກ້ວ. ຝັ່ງນັ້ນຈະເປັນວັດອິນແປງເດີທຸກຄົນ. ຕົງຝັ່ງນັ້ນຈະເປັນວັດອິນແປງເນາະ. ຕົງດ້ານໜ້າຫໍພະແກ້ວຈະເປັນຫໍຄຳນະທຸກຄົນ. ຫໍຮັບແຂກຂອງນາຍົກລັດຖະມົນຕີ ຂອງປະທານປະເທດ ປະເທດລາວເນາະ. ຄລິບນີ້ກໍສ່ຳນີ້ເດີທຸກຄົນ, ຄລິບໜ້າເຈີກັນໃໝ່. ຂອບຄຸນທຸກກຳລັງໃຈນະຄະ ທີ່ແວະວຽນເຂົ້າມາຫາ.